ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີບ່າວໂທນບ້ານນາເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີຮົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາເພງຊາດພໍເນາະມື້ນີ້ເນາະ. ຂອບໃຈເດີລິດເດີທີ່ຂ່າວໃຫ້ວ່າໝູ່ຂ້ອຍ ຖ້າເຈົ້າຢູ່ໃກ້ໝູ່ຂ້ອຍກະຂ່າວໃຫ້ລາວນີ້ເດີ ພໍ່ຕູ້ໂທຕານັ້ນນະ ໂທຕະ ໂທຕານັ້ນແຫຼະ ຊື່ເພິ່ນນະ. ຄົນບ້ານທາດອີງຮັງ ສະໄໝຢູ່ໂຮງໝໍເຊໂນ ໂຮງໝໍສະຫວັນນະເຂດ ຢູ່ນຳກັນແຫຼະ. ເຂົ້າລີເຊກໍເຂົ້ານຳກັນ ແຕ່ວ່າເພິ່ນໄປຮຽນໝໍກ່ອນຂ້ອຍ. ເອົາ ໄດ້ຮູ້ຂ່າວໆທີ່ວ່າຢູ່ໃກ້ກັນເນາະ ທີ່ໄດ້ຮູ້ຈັກກັນກໍດີແລ້ວ ຂອບໃຈຫຼາຍໆເດີ. ມື້ນີ້ປະເດັນຂອງເຮົາຊິມາເວົ້າເລື່ອງຢູເຄຣນກ່ອນມື້ນີ້. ສະບາຍດີມາມ່າ ກິນເຂົ້າແລ້ວຫຼືຍັງ? ຍັງ. ເອົາແຕ່ກາແຟ ເອົາແຕ່ນ້ຳຊາຊື່ໆ ມື້ເຊົ້ານີ້. ມື້ນີ້ເອົານ້ຳຊາ ເອົາ ບໍ່ເອົາກາແຟ ເພາະມັນມີອາຊິດຫຼາຍ ມັນຈະເຮັດໃຫ້ຮ້ອນກະເພາະເນາະ. ແລ່ນມາເມື່ອຍແຮກໆ ບໍ? ໂອ້ ແລ່ນເຮັດຫຍັງ? ບໍ່ໄດ້ເດ້ເນາະ ເຮົາບໍ່ມີລົດກໍຕ້ອງແລ່ນແຫຼະເນາະ. ລຸງທອງພາທ່ຽວ ສະບາຍດີເດີ ສະບາຍດີນະລົງ ຕິດຕາມລຸງເວລາເກົ່າ ສະບາຍດີເດີລຸງ ຄັບ ອາກາດຮ້ອນ ລຸງ ສະກົນນະຄອນຮ້ອນຫຼາຍວ່າຊັ້ນ. ສະບາຍດີລິງນ້ອຍ. ມື້ນີ້ເວົ້າເລື່ອງຢູເຄຣນເນາະ ສຽງຄືຊິຊັດເຈນດີເນາະ. ແລ່ນມາຫ້ອງ ແລ່ນມາຟັງລຸງວ່າຊັ້ນ. ຂອບໃຈເດີມາມ່າເດີ. ເລື່ອງຢູເຄຣນມື້ນີ້ຈະມາເວົ້າຈັ່ງຊີ້ພີ່ນ້ອງ. ຢູເຄຣນນັ້ນ ເຂົາກໍຕັ້ງໃຈປົກປ້ອງປະເທດເຂົາ. ທະຫານຢູເຄຣນເປັນທະຫານທີ່ມີລະບຽບວິໄນ ຝຶກ ຂ່າວແຕ່ກ່ອນກໍຂ່າວເປົ່າປິວ ຂ່າວໂຄສະນາຊວນເຊື່ອວ່າທະຫານຢູເຄຣນໂຕນໜີໂຕນທັບຈັ່ງຊັ້ນຈັ່ງຊີ້ ຫຼາຍແສນຄົນນັ້ນນີ້. ທີ່ຈິງແລ້ວບໍ່ແມ່ນ ມັນເປັນການໂຄສະນາຊວນເຊື່ອ ມັນເປັນການໃສ່ຮ້າຍປ້າຍສີ. ແຕ່ມາທຸກວັນນີ້ຢູເຄຣນນັ້ນປົກປ້ອງປະເທດໂຕເອງ ປົກປ້ອງຊາດໂຕເອງ ແລ້ວກໍເອົາໃຈໃສ່ທີ່ສຸດ ເອົາໃຈໃສ່ທີ່ສຸດ ແລະ ຝຶກມາກ້າຫານທີ່ສຸດ. ເບິດຢູໂຣບ ອັນໃຜກໍວ່າຢູເຄຣນກ້າຫານ. ຝຣັ່ງເສດ ອັງກິດ ເຢຍລະມັນ ຍົກຍ້ອງຄົນຢູເຄຣນ ທະຫານຢູເຄຣນ ວ່າຖ້າແລ້ວສົງຄາມແລ້ວ ຢາກໄດ້ທະຫານຢູເຄຣນໄປຝຶກທະຫານ ພວກຜ່ານສົງຄາມ ພວກຜ່ານຕົວຈິງນີ້ ໄປຝຶກທະຫານໃຫ້ປະເທດພັນທະມິດຕ່າງໆ ເພາະວ່າຄົນຢູເຄຣນນັ້ນປະສົບຕົວຈິງກັບສົງຄາມ. ສະບາຍດີ ເຄເຈ ໄດ້ປະສົບຕົວຈິງ ຝຶກຕົວຈິງໃນສະໜາມລົບ ຮູ້ຈັກຮ້ອນ ຮູ້ຈັກໜາວ ຜ່ານຮ້ອນ ຜ່ານໜາວ ຜ່ານອາວຸດເຄມີ ຜ່ານທຸກສິ່ງທຸກຢ່າງ ປະສົບການວ່າຊັ້ນໄປ ລອດລົ້ມລອດຕາຍມາ ແປວ່າເຂົາກ້າຫານ. ໜຶ່ງ ຈຳນວນນ້ອຍ ທະຫານນ້ອຍກວ່າ ຈຳນວນພົນນ້ອຍກວ່າ ແຕ່ມີຍຸດທະວິທີ ມີເທັກນິກໃນການແບ່ງແຍກກອງກຳລັງຂອງຣັດເຊຍ. ຣັດເຊຍນັ້ນມີທັງເຊດເຊນ ມີທັງເກົາຫຼີເໜືອ ມີທັງທະຫານຮັບຈ້າງ ວາກເນີ ມີທັງທະຫານ ຕ່າງປະເທດທີ່ຈ້າງມາ ຂົນມາ ອາວຸດກໍໄປຂົນຈາກເກົາຫຼີເໜືອມາ ເອົາຄອກສອກຄອກຊານມາ ເອົາອີກຕະບະພິອາວຸດ ຊ້ຳບໍ່ໜຳຍັງມີຈີນອີກຢູ່ເບື້ອງຫຼັງ ທີ່ວ່າໜ້າດ້ານໜ້າມຶນອັນນັ້ນ ທຳທ່າວ່າຕົວເອງເປັນຄົນດີ ແຕ່ວ່າໃນທີ່ສຸດແລ້ວບໍ່ແມ່ນ ມັນເປັນພຽງຕັ້ງແຕ່ວ່າທ່າທາງໃນການເຮັດການກະທຳ. ສະບາຍດີກູຫວ່າງໆເນາະ ເຈົ້າ ຊ່ອຍກັນເບິດທຸກຄົນເດີ ກູຫວ່າງໆ ໄປປຸກລະດົມຊ່ອຍກັນ ພີ່ນ້ອງລາວ ພີ່ນ້ອງມົ້ງ ເຂົ້າມາຈຸຈອດກັນທີ່ນີ້ ແລະກໍລວມກັນທີ່ນີ້ ເວົ້າກັນທີ່ນີ້ ລົງມືກັນທີ່ນີ້ ພີ່ນ້ອງ ມີຈີນແມ່ນ ເພາະວ່າເຮົາຕຽມພ້ອມ ມັນຈະເກີດສະຖານະການໃນໄວໆ ເຮົາຈະຕ້ອງຕຽມພ້ອມ ຕຽມໂຕໄວ້ ກະກຽມໄວ້ ມັນຈັ່ງບໍ່ໄດ້ຊ້າເນາະ ເຮົາເວົ້າກັນແລ້ວມັນໄດ້ໂລດຫັ້ນນະ. ອັນນີ້ແຫຼະທ່ານກູຫວ່າງໆເນາະ ກູຫວ່າງໆເນາະ. ບາດນີ້ ຢູເຄຣນເຂົາເປັນອົກເປັນໃຈກັນ ເຂົາຕັ້ງໃຈຝຶກທະຫານ ເຂົາຕັ້ງໃຈສູ້ລົບ ເຂົາເສຍສະຫຼະ ເຂົາກ້າຫານ ເຂົາເອົາຄົນຈຳນວນນ້ອຍຕີຄົນຈຳນວນຫຼາຍ. ອາເມລິກາບີບບັງຄັບໃຫ້ຖອນອອກຈາກແຄວ້ນຄູສເນາະ ຢູເຄຣນກໍເຈັບປວດທີ່ສຸດແລ້ວລະ ເພື່ອໃຫ້ພໍໃຈອາເມລິກາ ຖອຍອອກມາ ກໍໄດ້ເສຍທະຫານໄປຈຳນວນໜຶ່ງໃນເວລາຖອຍ. ດັ່ງນັ້ນພີ່ນ້ອງ ເຈົ້າ ຂອບໃຈຫຼາຍໆເດີກູ ໃນເມື່ອວ່າພາດທ່າຢູ່ໃນຄູສທີ່ຖອຍອອກມາເພື່ອວ່າຈະໄດ້ເຊັນສັນຍາສະຫງົບເສິກກັນນັ້ນ ມັນບໍ່ໄດ້ເປັນໄປຕາມຄາດ ຕາມທີ່ໂດນັລ ທຣຳເວົ້າ. ສະບາຍດີນ້ອງທະນາພອນ ຕາມທີ່ໂດນັລ ທຣຳໄປເວົ້າກັບປູຕິນ ຖືກປູຕິນຫຼອກ. ຫຼັງຈາກນັ້ນແລ້ວ ຢູເຄຣນກໍຕີຕ້ານໄວ້ ຮັກສາໄວ້ຈຳນວນ 3-4 ກິໂລແມັດຕາມຊາຍແດນ. ເປັນຫຍັງຈັ່ງຮັກສາຊາຍແດນນັ້ນໄວ້? ພີ່ນ້ອງຕ້ອງເຂົ້າໃຈວ່າ ຖ້າໃຫ້ເຂົາເຂົ້າມາຈຳໜ້າບ້ານເຈົ້າ ເຂົາກໍເອົາປືນໃຫຍ່ເດເຂົ້າມາໃສ່ເມືອງເຈົ້າໂລດ. ຢູເຄຣນມີຄວາມຈຳເປັນຈະຕ້ອງເຮັດເຂດກັນຊົນໄວ້ ຍຶດດິນແດນຣັດເຊຍ ເພື່ອໃຫ້ມັນຫ່າງອອກໄປຈາກເມືອງ ເພາະເມືອງຢູເຄຣນຕິດຊາຍແດນຣັດເຊຍ. ປຽບທຽບກໍເໝືອນດັ່ງວຽງຈັນກັບໜອງຄາຍຈັ່ງຊີ້ນະ. ຖ້າຕີກັນກໍແມ່ນວຽງຈັນໝຸ່ນ ເຫັນບໍ່? ຊາຍແດນມາຕິດກັນ ປຽບເໝືອນດັ່ງແນວນັ້ນແຫຼະ. ດັ່ງນັ້ນພີ່ນ້ອງ ຢູເຄຣນກໍຈຳເປັນຕ້ອງສູ້ກັບຣັດເຊຍນັ້ນ ເດີະທະຫານຣັດເຊຍອອກໄປ ໃຫ້ຕະເພີດອອກໄປໄກໆ ເພື່ອມັນຍິງປືນໃຫຍ່ຈະມາບໍ່ເຖິງ ຫຼືມັນຈະຍິງລູກລະເບີດມາໃສ່ບໍ່ເຖິງ. ຄັນມັນຫ່າງອອກໄປຈັກ 10 ກິໂລແມັດ 5 ກິໂລແມັດ ທະຫານມັນຕ້ອງຢູ່ໄກໄປກວ່ານັ້ນອີກ. ນັ້ນ ລວມໃສ່ແນວໜ້າເປັນກິໂລແມັດເນາະ ໃຫ້ສົມມຸດວາດພາບເບິ່ງຈັ່ງຊັ້ນ. ດັ່ງນັ້ນ ຢູເຄຣນຈຳເປັນຕ້ອງຍຶດດິນແດນຣັດເຊຍໄວ້ ຢູ່ໃນຕໍ່ໜ້າຊູມີ ຢູ່ໃນຕໍ່ໜ້າຄາຄີບ ຕໍ່ໜ້າຊູມີກໍແມ່ນແບນກຣອດ. ຢູເຄຣນຕ້ອງເດີະທະຫານຣັດເຊຍອອກໄປ 15 ກິໂລແມັດ ແລ້ວເອົາທະຫານຕົວເອງເຂົ້າໄປປັກຫຼັກຢູ່ໃນດິນແດນຂອງຣັດເຊຍ. ອາເມລິກາກໍບໍ່ຢາກພໍໃຈດອກ ຂອງບໍ່ແມ່ນອາເມລິກາຕາຍ ແມ່ນຄົນຢູເຄຣນຕາຍ. ແຕ່ຂ້າພະເຈົ້າເຂົ້າໃຈ ເຂົ້າໃຈປະທານາທິບໍດີເຊເລັນສກີ ເຂົ້າໃຈຫົວອົກຂອງຄົນທີ່ຖືກລຸກລານນະ ເຂົ້າໃຈຫົວອົກຄົນທີ່ຖືກລຸກລານ. ໃນເມື່ອເປັນເຊັ່ນນັ້ນ ພີ່ນ້ອງ ທະຫານຢູເຄຣນ ເຂົາຝຶກມາດີ ຝຶກມາຈາກເຢຍລະມັນ ຝຶກມາຈາກຝຣັ່ງເສດ ຝຶກມາຈາກອັງກິດ ຝຶກມາຈາກໂປແລນ. ດັ່ງນັ້ນ ທະຫານອັນຢູເຄຣນນີ້ ເຂົາໃຊ້ອາວຸດເປັນ ເຂົາໃຊ້ຈຳນວນນ້ອຍ ເຂົາລໍຈັງຫວະ. F-16 ທີ່ໄດ້ມາຈາກປະເທດຕ່າງໆ ທີ່ໄດ້ໃຫ້ມານັ້ນ F-16 ບິນຖະຫຼົ່ມເຂດແບນກຣອດ ທະຫານຣັດເຊຍຕາຍດັບເກືອນ ພີ່ນ້ອງ ນາຍພົນນາຍພັນ ແລ້ວກໍກອງບັນຊາການກອງພົນໂດຣນຂອງຣັດເຊຍ. ສະບາຍດີທ່ານໂລວັນ. ຕາຍດັບເກືອນ ພີ່ນ້ອງ ມື້ເຊົ້າວານນີ້ ຂົນອາວຸດຜ່ານລົດໄຟມາກໍຖືກທຳລາຍ ກອງພັນໂດຣນເຂົ້າມາກໍຖືກຫາຍໄປ. ນີ້ແຫຼະ ສະບາຍດີທອງແດງ. ທະຫານຢູເຄຣນເຂົາຖະຫຼົ່ມໜັກ ເຂົາເອົາໜັກ. ຣັດເຊຍຕາຍໄປຢູ່ໃນເຂດນັ້ນບໍ່ຕ່ຳກວ່າ 800 ຄົນ 600 ຫາ 800 ເຂດແບນກຣອດແຫ່ງດຽວ. ທົ່ວຢູເຄຣນນັ້ນມັນຫຼາຍຮ້ອຍລະ. ທະຫານຣັດເຊຍແຕກທັບ ຍອມຈຳນົນ ສ່ວນຫຼາຍຍອມຈຳນົນ. ເປັນຫຍັງຈັ່ງວ່າຕາຍຫຼາຍຂະໜາດນັ້ນ? ເພາະຣັດເຊຍເດີນທັບແບບດັ້ງເດີມຢູ່ ແບບບູຮານ. ເອົາລົດມໍເຕີໄຊແລ່ນເຂົ້າມາແບບໂກ້ໂກ້ ມັນບໍ່ແມ່ນໄປສົງຄາມ. ທະຫານຢູເຄຣນເຂົາກໍລໍດັກຢູ່ແລ້ວ. ແມ່ນປືນໃສ່ກໍລົ້ມແມ່ງແງ່ງລົງ. ສ່ວນລົດຫຸ້ມເກາະ ລົດຖັງທີ່ແລ່ນເຂົ້າມາຕາມຫຼັງ ໃນເມື່ອແນວໜ້າເຂົ້າໄປແລ້ວ 80-90 ຄົນຂີ່ມໍເຕີໄຊໄປ. ສະບາຍດີທ່ານເຣນີ. ຖ້າວ່າວຸດທິໂສເນາະ ສະບາຍດີຄັບ ຢູ່ກຸງເທບຄັບ ຂອບຄຸນມາກຄັບ. ໃນເມື່ອວ່າຣັດເຊຍຄິດວ່າໂຕເອງນັ້ນເຂົ້າໄປເຖິງແນວໜ້າແລ້ວ ກໍເອົາລົດຖັງ ເອົາລົດຫຸ້ມເກາະ ເອົາລົດລຳລຽງພົນເຂົ້າໄປ. ຢູເຄຣນກໍໃຊ້ໂດຣນຈັດການລົດເຫຼົ່ານັ້ນ ເໝືອນດັ່ງເຮົາເຫັນທຸກໆຄລິບ ທຸກໆວິດີໂອທີ່ເຂົາເຈົ້າສົ່ງອອກມາຈາກແນວໜ້າ. ເຂົາກໍຈັດການໄດ້ງ່າຍດາຍ ຕຸ້ມລົງໄປກໍຫງາຍທ້ອງປາງລາງ ຫຼືວ່າກາຍເປັນເສດເຫຼັກ ໄຟຖ້ວມທົ້ນ ໄຟໄໝ້ລ້ອມລອບ. ບາງຄັ້ງເຂົາກໍເບລີໄວ້ ເພາະວ່າທະຫານຣັດເຊຍນັ້ນຕາຍຄຸລູຄຸໂລຢູ່. ນີ້ ມັນໜ້າອະນາດ. ແຕ່ນາຍໂປຕີນນີ້ສັ່ງບຸກຕະຫຼອດ ສັ່ງສູ້ຕະຫຼອດ. ອາເມລິກາຂໍຮ້ອງໃຫ້ຢຸດສົງຄາມກໍບໍ່ຍອມຢຸດ ເພາະວ່າຢາກໄດ້ໄຄຣເມຍ ຢາກໄດ້ສີ່ແຄວ້ນນັ້ນທັງໝົດ ແລະ ຢາກໃຫ້ຢູເຄຣນນີ້ປົດອາວຸດ ໃຫ້ປາໃສ່ ວ່າຊັ້ນໄປ. ມັນຮັບບໍ່ໄດ້ດອກ ຜູ້ໃດກໍຮັບບໍ່ໄດ້. ໂດນັລ ທຣຳ ກໍໝົດປັນຍາ ຈົນປັນຍາແລ້ວ ຢາກລາມືແລ້ວ ວ່າຊັ້ນໄປ. ໂດນັລ ທຣຳ ນີ້ຢາກລາມືແລ້ວ. ພວກມະນຸດຖ້ຳມັນຍ້ອງກັນບໍ່ແມ່ນງ່າຍເນາະ. ບັກອັງເຕີນກັບບັກເພັດຂີ້ໝູໄຫຼນັ້ນນະ ມັນຍ້ອງກັນຢ່າງໃຫຍ່ ມັນເຫີກັນຢ່າງໃຫຍ່. ແຕ່ວ່າຄວາມຈິງກໍຄືຄວາມຈິງເນາະ. ໂລກນີ້ ຂ້າພະເຈົ້າຟັງຊ່ອງຝຣັ່ງ ຟັງຊ່ອງເຢຍລະມັນ ຟັງຊ່ອງໂປແລນ ຟັງຊ່ອງອັງກິດ ເຂົາບອກວ່າ ຖ້າແລ້ວສົງຄາມແລ້ວ ເຂົາຈະຂໍຄວາມຊ່ວຍເຫຼືອຈາກຢູເຄຣນ ໃຫ້ທະຫານຢູເຄຣນໄປປະຈຳແຕ່ລະປະເທດ ຝຶກທະຫານປະເທດນັ້ນເຫຼົ່ານັ້ນ ໃຫ້ປະສົບການກັບສົງຄາມ ໃຫ້ຮູ້ຈັກຍຸດທະສາດໃໝ່ ເພາະຢູເຄຣນນີ້ປັບໄດ້ທຸກກົນລະຍຸດ ອາວຸດທີ່ໄດ້ມາກໍໃຊ້ມັນເປັນ. ຢູເຄຣນໃຊ້ອາວຸດເປັນ ບໍ່ສິ້ນເປືອງ ບໍ່ຟຸມເຟືອຍ ບໍ່ຍິງໄປໂລເລ. ຣັດເຊຍນີ້ ເຂົາຮ້ອງວ່າລູກ H24 H28 ເພິ່ນ H26 ເພິ່ນນະ ເຂົາຮ້ອງວ່າອາວຸດເປັນທໍ່ເປັນກະບັ້ງຫັ້ນນະ ລຽນແຖວກັນຫັ້ນນະ 24 ລູກຫັ້ນນະ ບີບແລ້ວຈວດ ຈວດ ຈວດໄປ ແຕ່ວ່າບໍ່ຈັກຊິຕົກໃສ ບໍ່ຈັກຊິຖືກເປົ້າ. ຢູເຄຣນນ້ອຍນັກ ເຂົາຈະໃຊ້ໂຕນັ້ນ ເຂົາໃຊ້ຢູ່ ແຕ່ເວລາຕະລຸມບອນເຂົາໃຊ້ ແຕ່ສ່ວນຫຼາຍເຂົາຈະບໍ່ໃຊ້ໂຕນັ້ນ ເຂົາຈະໃຊ້ໂດຣນຈອບເອົາ ໃຊ້ສະໄນເປີຈອບເອົາ ແລະກໍໃຊ້ວາງລະເບີດ ວາງກັບດັກ ໃຊ້ໂຣໂບວາງລະເບີດລົດຖັງ ມາກໍ